ຈັບມາແລ້ວ ຫຼືວ່າສຳເລັດລົງໄປ. ດຽວສາວບຸນຊິອ່ານໃຫ້ທາງອັນ FC ໃຫ້ໄດ້ຟັງອີກເທື່ອໜຶ່ງ. ກຳມະສິດທີ່ດິນນີ້ນະ ແຕ່ວ່າມັນມີທັງດິນທັງເຮືອນ ພີ່ນ້ອງເອີຍ ມັນຢູ່ນຳກັນ. ດິນກັບເຮືອນມັນຢູ່ນຳກັນ. ດິນນະມັນບໍ່ແມ່ນດິນເຮົາຊື້ ມັນເປັນດິນເຮືອນມູນຂອງເຂົາເຈົ້າເນາະ. ເປັນດິນມູນທາງພໍ່ຕູ້ຫັ້ນ ພໍ່ຕູ້ອຸ່ນຫັ້ນ ພໍ່ຕູ້ອຸ່ນຄຳ ລາວໃຫ້ລູກໃຫ້ຫຼານຢູ່ ເພິ່ນບໍ່ໄດ້ແບ່ງ. ນີ້ເຮືອນໜຶ່ງຫຼັງ. ໃນເມື່ອຜູ້ໃຫຍ່ໃຈບຸນໃຫ້ສາວບຸນມາເປັນສະພານບຸນ. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມ ກັບຊ່ອງສາວບຸນມາບ້ານເຮົາ. ພໍ້ກັນມື້ນີ້ພີ່ນ້ອງເອີຍ ມາຕາມນັດຕາມໝາຍຄືເກົ່າ. ສາວບຸນໄດ້ເອົາໃບມອບກຳມະສິດໄວ້ໃຫ້ທາງທອງໃສໄປເຊັນທາງໃນບ້ານພຸ້ນແຫຼະພີ່ນ້ອງ ໃນບ້ານເພິ່ນເອງນີ້ ເພາະວ່າເຮົາໄດ້ເຮັດແລ້ວ ເຮົາກໍຢາກມອບໃຫ້ ຢາກໃຫ້ມີລາຍເຊັນ ຢາກໃຫ້ຮັບຮູ້ທຸກຄົນຫັ້ນແຫຼະເນາະ. ມື້ວານນີ້ກໍມາແຫຼະພີ່ນ້ອງເອີຍ ພໍດີເພິ່ນໄປເຊັນ ເພິ່ນບໍ່ຢູ່ເນາະ ກໍເລີຍຕ້ອງລໍຖ້າ. ສາວບຸນກໍເລີຍຊິກັບມາເອົາໃບອັນນີ້ແຫຼະ ສາວບຸນຊິເອົາເມືອກັອບປີ້ໃຫ້ມັນເປັນຫຼາຍໃບພີ່ນ້ອງເອີຍ ຢ້ານວ່າມັນຂາດ ມັນຕົກເຮ່ຍເສຍຫາຍເນາະ. ເຮົາກໍຊິເອົາໄວ້ນຳສາວບຸນແດ່ ຜູ້ໃຫຍ່ເພິ່ນບອກ ລາງເທື່ອມັນເຮ່ຍທາງພີ້ ມັນກໍຍັງນຳເຮົາແບບນີ້ຫັ້ນນະ ຖ້າມັນມີໃບດຽວນະ ມັນເຮ່ຍແລ້ວມັນຍາກວ່າຊັ້ນ. ທີ່ວ່າເຮັດໃບມອບກຳມະສິດນີ້ກໍເຮັດກັນໄວ້ພີ່ນ້ອງ ກັນໄວ້ ກັນໄວ້ດີກວ່າແກ້ ມັນແຍ່ແລ້ວແກ້ບໍ່ທັນ ເພິ່ນວ່າເນາະ. ທີ່ຜູ້ໃຫຍ່ເພິ່ນເຮັດເພື່ອຫຍັງ ເພື່ອວ່າທອງໃສນີ້ແຫຼະ ເພາະວ່າທອງໃສລາວເປັນເຂີຍມາຢູ່ນີ້ ຢ້ານວ່າເຮັດຜິດເລັກໆນ້ອຍໆ ກະຂັບໄລ່ໃສ່ໜີເມືອຫັ້ນນະເນາະ. ລາງເທື່ອເມຍໄປເຮັດແນວບໍ່ດີ ບັດມາວ່າຜົວເຮັດຜິດ ກໍຈຳເປັນຕ້ອງໃຫ້ທອງໃສເມືອ ທອງໃສກໍຕ້ອງໄດ້ເມືອແບບນີ້. ທາງຜູ້ໃຫຍ່ກໍເລີຍຢາກໃຫ້ມອບໃຫ້ທາງທອງໃສເນາະ ເຮົາກໍເຮັດໃບມອບເປັນທີ່ຮຽບຮ້ອຍພີ່ນ້ອງເອີຍ ຍັງແຕ່ລາຍເຊັນເທົ່ານັ້ນເນາະ. ຝາກໄວ້ເມື່ອວານນີ້ ທາງທອງໃສກັບຝົນໄປເຊັນບໍ່ ເຊັນແລ້ວລະບໍ່ ຈັ່ງໃດພີ່ນ້ອງເອີຍ. ເຮົາກໍມາຮອດມາເຖິງແລ້ວແຫຼະເນາະ. ພີ່ນ້ອງເອີຍເນາະ ທາງສາວບຸນກໍມາເຮັດຕາມໜ້າທີ່ຂອງຕົວເອງຄືເກົ່າ. ຖ້າວ່າ FC ຜູ້ໃດເຂົ້າໃຈກໍຂອບອົກຂອບໃຈ ຜູ້ໃດບໍ່ເຂົ້າໃຈກໍປ່ອຍເພິ່ນໄປ. ບາງຄົນເພິ່ນກໍເວົ້າໃຫ້ເຮົາສາລະພັດນັ້ນແຫຼະ ກໍຢ່າເພິ່ນດອກ ຖ້າເວົ້າແລ້ວມີຄວາມສຸກກໍເວົ້າໄປໂລດເນາະ. ເພາະວ່າທີ່ບັນຫາທີ່ມັນເກີດນີ້ ມັນບໍ່ໄດ້ເກີດຂຶ້ນກັບສາວບຸນເນາະ. ມີ FC ບາງຄົນເພິ່ນກໍວ່າ ເຮັດເຮືອນແລ້ວແຕ່ດົນເປັນຫຍັງບໍ່ມອບ. ສ່ວນຫຼາຍກະຫຼາຍໆເຄສກະບໍ່ເຫັນຄ່ອຍມີໃຜມອບດອກພີ່ນ້ອງເອີຍ ນອກຈາກວ່າມັນຊິມີບັນຫາເນາະ ທີ່ເພິ່ນບໍ່ມີໃຜຢາກໃຫ້ເລື່ອງນີ້ມັນເກີດ. ໃນເມື່ອມັນເກີດຂຶ້ນແລ້ວ ຜູ້ໃຫຍ່ເພິ່ນກໍຕ້ອງເຮັດໃຫ້ຖືກຕ້ອງ ເພື່ອໃຫ້ທອງໃສມີສິດໃນເຮືອນຫຼັງນີ້. ບໍ່ແມ່ນວ່າບັນຫາທຸກຢ່າງມັນເກີດຂຶ້ນກັບສາວບຸນໃດ໋. ສາວບຸນເຮັດແລ້ວ ສາວບຸນບໍ່ໄດ້ມີບັນຫາຫຍັງ ສາວບຸນກໍໄປພຸ້ນ ສາວບຸນກໍໄປເຮັດວຽກຂອງສາວບຸນ ໄປຊ່ວຍທາງເຄສຂອງນ້ອງອາເບີຍຢູ່. ໃນເມື່ອມັນເປັນຈັ່ງຊີ້ ຜູ້ໃຫຍ່ເພິ່ນ ແລະ ທອງໃສກະໂທຫາສາວບຸນ ທີ່ສາວບຸນເຂົ້າມານີ້ ລາວກໍໂທ. ໃນເມື່ອເມຍບໍ່ມາ ລາວກໍອຸກໃຈ ລາວໂທຫາສາວບຸນ ລາວຢືມໂທລະສັບຊາວບ້ານ ໂທຫາວ່າເມຍໄປອີກແລ້ວ ເຮົາກໍຕ້ອງຈຳເປັນຕ້ອງມາ ເພາະວ່າເຮົາໄດ້ຊ່ວຍເຂົາແລ້ວນະພີ່ນ້ອງ. ລາງຄົນເພິ່ນກໍບໍ່ເຂົ້າໃຈ ຄິດວ່າບັນຫາເກີດຂຶ້ນຈາກເຮົາບໍ ເຮັດແລ້ວມີບັນຫາທຸກເຄສວ່າຊັ້ນ. ລາງຄົນວ່າ ອັນນີ້ມັນບໍ່ກ່ຽວກັບສາວບຸນໃດ໋ ທີ່ບັນຫາເກີດນີ້ ກ່ຽວຂຶ້ນກັບໂຕຂອງນ້ຳຝົນເອງ. ໃນເມື່ອລາວໄປບໍ່ບອກບໍ່ລາລູກລາຜົວ ແບບນີ້ມັນກໍບໍ່ງາມ ຜົວລາວກໍບໍ່ພໍໃຈ. ທອງໃສບໍ່ມີໝ່ອງເພິ່ງ ກໍຕ້ອງມາເພິ່ງສາວບຸນ ເພາະສາວບຸນກໍເປັນຄົນເຮັດໃຫ້ ລາວກໍເລີຍຂໍເພິ່ງສາວບຸນ ຄືທີ່ເຫັນຜ່ານມາ ພາໄປຫາລູກຫາເມຍແຫຼະພີ່ນ້ອງເອີຍເນາະ. ສາວບຸນກໍຂອບຄຸນຂອບຄຸນທຸກກຳລັງໃຈ ຂອບຄຸນຂອບຄຸນຫຼາຍໆເນາະ ທັງເອື້ອຍທັງອ້າຍທຸກຄົນນັ້ນແຫຼະ ທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍເບິ່ງຄລິບບໍ່ຂ້າມໂຄສະນາເນາະ. ຖ້າວ່າເຮົາເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີເນາະ. ໄປ ດຽວຊິຍ່າງເຂົ້າໄປຫາກ່ອນ ມີໃຜຢູ່ແດ່ໃນເຮືອນນີ້ ກໍເບິ່ງກ່ອນ. ເດີ ຄຶ້ມຟ້າຄຶ້ມຝົນເດີພີ່ນ້ອງ ມື້ນີ້ທ້ອງຟ້າມືດມົວ. ໂອ້ຍ ໃສໄປໃສເບິດ ຄືມິດອອນຊອນແທ້ບາດນີ້. ຮະ ຫຍັງເຮັດ? ສະບາຍດີ. ກິນເຂົ້າ. ກິນເຂົ້າກັບຫຍັງນະ? ແກງເຫັດປວກ. ໂອ້ ສະບາຍດີແມ່ຕູ້. ສະບາຍລູກເອີຍ. ໂດຍ ອ້າວ ໃສໄປໃສເບິດ ຄືມິດສະໝ້ອຍແທ້? ທອງໃສໄປໄຖນາ. ທອງໃສໄປໄຖນາ. ໂດຍ. ໄຖນາພໍ່ເຈົ້າພຸ້ນ. ແມ່ນ. ເອົາ ອຳໃບອັນນັ້ນເດ້? ຢູ່ນີ້. ແລ້ວແຫຼະ? ແລ້ວແລ້ວ. ເອົາ ທອງໃສໄປໄຖ. ໂອ້ ເພິ່ນວ່າແນວໃດບໍ່? ບໍ່ ມີແຕ່ເພິ່ນຖາມວ່ານັ້ນນະ ເພິ່ນກໍທັບປາໃຫ້ແລ້ວກໍແລ້ວ ເພິ່ນວ່າ. ໂອ້ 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 ເອົາ ສຳເລັດແລ້ວ. ໂດຍ. ດຽວຊິໄປ ເພິ່ນວ່າຖືກຢູ່ບໍ່ເຫັດນີ້? ທອງໃສໄປໄຖນາ. ໂດຍ ໄປແຕ່ເຊົ້າພຸ້ນ. ຫາກໍໄປ ມາແຕ່ພາກັນຫາ ມາແຕ່ຫາເຫັດ ແລ້ວກໍເພິ່ນກໍເອົາໄປກິນເຂົ້າ. ຄືຟ້າວໄປແທ້ ບໍ່ທັນໄດ້ແລ້ວວຽກຢູ່. ໄປນາພໍ່ເຖົ້າພຸ້ນ. ໂດຍ. ຮອດແລ້ວບໍ່ປານນີ້ເນາະ? ໄຖນາແລ້ວປານນີ້. ບໍ່ ໃຫ້ໂທໃຫ້ລາວມາກ່ອນໄດ້ບໍ່? ຢາກເວົ້າໃຫ້ເຂົ້າໃຈເດ້. ໄປເບິ່ງໜຶ່ງນີ້ຕິ? ກໍວ່າເບິ່ງໜຶ່ງກໍບໍ່ໄດ້ ເບິ່ງໜຶ່ງກໍອາດຈະໄຖແລ້ວແຫຼະ. ໄປແຕ່ 8 ໂມງ. ຕອນນີ້ຖືວ່າໄດ້ຈ້ຳຕາເປັນທີ່ຮຽບຮ້ອຍ ແຕ່ວ່າທາງທອງໃສຍັງອອກໄປນາຢູ່ ໄປໄຖນາຊ່ອຍພໍ່ເຖົ້າວ່າຊັ້ນ. ລໍຖ້າຊາມຊອງໃສມາກ່ອນພີ່ນ້ອງເອີຍ. ສະບຸນຊິໄດ້ອ່ານເບິ່ງກ່ອນ. ທອງໃສໄປໄຖນາຊ່ອຍພໍ່ເຖົ້າວ່າຊັ້ນ. ນາຍບ້ານສາມັກຄີໄຊ. ເອົາ ຈ້ຳຕາແລ້ວເດີພີ່ນ້ອງເດີ ນີ້ເດ້ ຈ້ຳມາແລ້ວ. ເດີ ສຳເລັດລົງໄປ. ດຽວສະບຸນຊິອ່ານໃຫ້ທາງອັນ FC ໃຫ້ໄດ້ຟັງອີກເທື່ອໜຶ່ງ. ມາທຳໜ້າທີ່ສະບຸນໃຫ້ສຳເລັດເສັດສິ້ນພີ່ນ້ອງເອີຍ. ເພາະວ່າຫຼາຍຜູ້ຫຼາຍຄົນເນາະ ເພິ່ນກໍເຂົ້າໃຈເຮົາ ບາງຄົນເພິ່ນກໍບໍ່ເຂົ້າໃຈ. ຄົນເຮົານະ ບໍ່ມີໃຜຢາກໃຫ້ມັນເກີດດອກພີ່ນ້ອງເອີຍ. ບໍ່ແມ່ນວ່າໄປພ້ອມຜູ້ນັ້ນຜູ້ນີ້ຈັ່ງຊັ້ນຈັ່ງຊີ້ ກໍແລ້ວແຕ່ຜູ້ຊິເຂົ້າໃຈ ແລ້ວແຕ່ຜູ້ຊິຄິດເນາະ. ສຳລັບສາວບຸນແລ້ວກະໂອເຄ ປົກກະຕິ ສະບາຍໆ ໃຜຊິວ່າຈັ່ງໃດກໍຢ່າ ເຮົາເຮັດໜ້າທີ່ຂອງເຮົາ. ມື້ນີ້ເນາະ ຖືວ່າໄດ້ໃບນີ້ມາ ດຽວສາວບຸນຊິອ່ານໃຫ້ຟັງອີກເທື່ອໜຶ່ງ. ສາວບຸນຊິອ່ານໄປກ່ອນ ຊາມທອງໃສມາແລ້ວຊິອ່ານໃຫ້ທາງທອງໃສຟັງອີກເທື່ອໜຶ່ງ ເພື່ອຄວາມເຂົ້າໃຈຂອງລາວ. ສາວບຸນມາມື້ນີ້ກໍວ່າມື້ນີ້ເປັນມາທີ່ກ່ຽວກັບເຮືອນຊານລານແປ້ນນີ້ກໍຊິເປັນຄັ້ງສຸດທ້າຍຫັ້ນແຫຼະ. ໃບມອບກຳມະສິດ ມັນເປັນໃບມອບກຳມະສິດທີ່ດິນນີ້ນະ ແຕ່ວ່າມັນມີທັງດິນທັງເຮືອນພີ່ນ້ອງເອີຍ ມັນຢູ່ນຳກັນ. ດິນກັບເຮືອນມັນຢູ່ນຳກັນ. ດິນນະມັນບໍ່ແມ່ນດິນເຮົາຊື້ ມັນເປັນດິນເຮືອນມູນຂອງເຂົາເຈົ້າເນາະ. ເປັນດິນມູນທາງພໍ່ຕູ້ຫັ້ນ ພໍ່ຕູ້ອຸ່ນຫັ້ນ ພໍ່ຕູ້ອຸ່ນຄຳ ລາວໃຫ້ລູກໃຫ້ຫຼານຢູ່ ເພິ່ນບໍ່ໄດ້ແບ່ງຂາຍ ເຮົາກໍເລີຍຈັບເອົາດິນໃນຈຸດນີ້ມາໃສ່ ທັງດິນທັງເຮືອນໃສ່ນຳກັນ. ໃບມອບກຳມະສິດ ເພິ່ນເຮັດນີ້ເນາະ. ອັນນີ້ເປັນໃບມອບກຳມະສິດ. ຢ້ານວ່າບາງຄົນເພິ່ນບໍ່ໄດ້ເຂົ້າໃຈອີກຫັ້ນນະ. ລາງຄົນວ່າ ໂອ້ ເພິ່ນກໍຊິວ່າອ່ານຄືບໍ່ຄັກແທ້ ສາວບຸນມື້ວານນີ້ມັນຈັກວ່າຫຍັງ ສາວບຸນກໍລົງໜ້າລົງຫຼັງແດ່. ມື້ນີ້ກໍສ່ຳວ່າມານັ່ງຈົ່ມຜູ້ດຽວເດ້ ທອງໃສກໍໄປນາເດ້. ໂອ້ ນ້ຳຝົນກໍກວາດເຮືອນ. ຂ້າພະເຈົ້າເນາະ ອັນນີ້ຄືສາວບຸນເປັນຕົວແທນໃຫ້ຜູ້ໃຫຍ່ເພິ່ນ. ດຽວສາວບຸນຊິອ່ານໃຫ້ຟັງ. ຂ້າພະເຈົ້າເນາະ ນາງບຸນພະມາ ອາຍຸ 47 ປີ ສັນຊາດລາວ ປັດຈຸບັນຢູ່ບ້ານໂຄກ. ບ້ານໂຄກ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ຕົກລົງມອບທີ່ດິນ ຫຼື ເຮືອນ ໃນຈຳນວນນີ້ ເຮືອນໜຶ່ງຫຼັງ ໃນເມື່ອຜູ້ໃຫຍ່ໃຈບຸນໃຫ້ສາວບຸນມາເປັນສະພານບຸນໃຫ້ສ້າງເຮືອນຫຼັງນີ້ສຳເລັດແລ້ວ ຈຶ່ງໄດ້ມອບໃຫ້ທ້າວທອງໄຊ ອິນທິລາດ ເປັນຜູ້ດູແລ ແລະ ມີສິດແຕ່ພຽງຜູ້ດຽວ. ຕໍ່ໄປນີ້ ຂ້າພະເຈົ້ານາງບຸນພະມາ ພົມມະລາດ ຈະບໍ່ຂໍຫຍຸ້ງກ່ຽວອີກ. ແລ້ວກໍມອບໃຫ້ລູກເນາະ ຄືທອງໃສເປັນຜູ້ດູແລ ໃຫ້ມີສິດຢູ່ໃນເຮືອນຫຼັງນີ້. ບັດນີ້ຜູ້ທີໜຶ່ງນີ້ ລູກນີ້ມີສາມຄົນ ນ້ອງປີໃໝ່ ນາງສີໄວ ນາງດວງໃຈ ຜູ້ເປັນລູກທັງສາມຄົນ. ຜູ້ທີໜຶ່ງອາຍຸ 2 ປີ 9 ປີ 7 ປີ. ປັດຈຸບັນຢູ່ບ້ານສາມັກຄີໄຊ ເມືອງອາດສະພັງທອງ ແຂວງສະຫວັນນະເຂດ. ໄດ້ມອບກຳມະສິດໃຫ້ແກ່ທ້າວທອງໄຊ ອິນທິລາດ ເປັນຜູ້ດູແລຈົນກວ່າລູກເຖິງອາຍຸ 18 ປີ. ທ້າວທອງໄຊນີ້ອາຍຸ 25 ປີ. ບ້ານສາມັກຄີໄຊ ເມືອງອາດສະພັງທອງເນາະ ທີ່ຢູ່ນີ້ ທີ່ຢູ່ປັດຈຸບັນຂອງທ້າວທອງໄຊກັບລູກ. ກຳລັງອ່ານເນາະ ຮອດໃສລະກີ້ນີ້ ໃຫ້ທອງໄຊເປັນຜູ້ດູແລ ມີສິດໃນເຮືອນຫຼັງນີ້ແຕ່ພຽງຜູ້ດຽວ ແລະ ນຳໃຊ້ຢ່າງເດັດຂາດເດ້ນີ້ ເປັນເຈົ້າຂອງ ແລະ ນຳໃຊ້ຢ່າງເດັດຂາດ. ຫາກມີພີ່ນ້ອງຜູ້ໃດຫາກມາທວງທາດເອົາຄືນ, ຂ້າພະເຈົ້າຜູ້ມອບຈະຂໍຮັບຜິດຊອບ ແລະ ຕໍ່ເຈົ້າໜ້າທີ່ຂອງບ້ານເມືອງ ກົດໝາຍບ້ານເມືອງເນາະ. ສະນັ້ນຈຶ່ງໄດ້ເຮັດໃບມອບກຳມະສິດນີ້ເພື່ອໃຫ້ເປັນຫຼັກຖານນຳສະເໜີພະແນກການທີ່ກ່ຽວຂ້ອງ ຄືຊັບສິນທີ່ດິນ ເຮືອນ ເມືອງ ຫຼື ແຂວງ ຈົ່ງໄດ້ຄົ້ນຄວ້າພິຈາລະນາຕາມທາງຄວນໄດ້ເນາະ. ແຕ່ວ່າອ່ານຈົບແລ້ວ ສາວບຸນຊິອະທິບາຍໃຫ້ຟັງບາດນີ້. ຄືຂ້າພະເຈົ້ານີ້ຄືເປັນສາວບຸນເນາະ ຜູ້ມອບເຮືອນຫຼັງນີ້ໃຫ້ເຂົາ ເປັນຕົວແທນຂອງຜູ້ໃຫຍ່ເພິ່ນນະ. ເຮົາເຮັດແລ້ວແຫຼະ ຄືເຮົາມອບໃຫ້ເຂົາ ບາດນີ້ມອບໃຫ້ທາງທອງໃສນີ້ເປັນຄົນດູແລ ຈົນກວ່າລູກສາມຄົນຊິໃຫຍ່ ຈົນຮອດ 18 ປີພຸ້ນລະ. ໃຫ້ທອງໃສນີ້ເປັນຜູ້ດູແລ ແລ້ວກໍໃຫ້ເບິ່ງໃຫ້ແຍງ. ບໍ່ແມ່ນເບິ່ງແຕ່ເຮືອນແຫຼະ ເບິ່ງທັງຄອບຄົວເຮືອນຊານ ເປັນລູກເປັນເຕົ້າ ເປັນພໍ່ເປັນແມ່ຢູ່ນຳກັນນີ້. ແລ້ວເຮົາກໍມີພະຍານນຳພີ່ນ້ອງ ບໍ່ແມ່ນມີແຕ່ສາວບຸນເນາະ. ມີພະຍານທີ່ມາຮັບຮູ້ນຳກັນ ທີ່ມື້ທີ່ເຮົາເຮັດໃບມອບກຳມະສິດນີ້ ຜູ້ພະຍານກໍມີຢູ່ສາມຄົນ. ຜູ້ທີໜຶ່ງ ຜູ້ເປັນພໍ່ຂອງນາງນ້ຳຝົນນີ້ ທ້າວໝອນ. ຜູ້ທີສອງຄືທ້າວອຸ່ນຄຳ ຄືເຈົ້າຂອງດິນ ເຈົ້າຂອງດິນນີ້ ບ່ອນຢູ່ນີ້ ທີ່ລາວແບ່ງໃຫ້ລູກໃຫ້ຫຼານຢູ່ນີ້ ເປັນນ້ອງຂອງພໍ່ຕູ້ນີ້ ພໍ່ຕູ້ໃນເຮືອນນີ້. ຜູ້ທີສາມກໍຄືທ້າວລຸນ ກໍເປັນນ້ອງຂອງພໍ່ເຖົ້ານີ້ ພີ່ນ້ອງກັນກັບພໍ່ຕູ້ຄຳນີ້. ຜູ້ທີສາມນີ້ມີສາມພະຍານຢູ່ທີ່ໄດ້ຮັບຮູ້ມອບໃບກຳມະສິດນີ້. ຖ້າວ່າບໍ່ມີພະຍານ ເຮົາກໍເຮັດຫຍັງບໍ່ໄດ້. ແລ້ວກໍມີ ສຳລັບຜູ້ທີສີ່ກໍຄືໃນບ້ານ ຢູ່ໃນບ້ານດົງໝາກຢາງນີ້ ຄືນາງໄລທອງ ແກ້ວວົງສາ. ແລ້ວກໍມີລາຍເຊັນຜູ້ມອບ ກໍຄືສາວບຸນນີ້ເປັນຜູ້ມອບ ແລ້ວກໍຜູ້ຮັບຄືທ້າວທອງໃສ. ບັດນີ້ກໍ ເຮົາກໍໄດ້ຈ້ຳຕາເປັນທີ່ຮຽບຮ້ອຍ ຕາຜູ້ບ້ານນີ້ ຫຼືວ່າເພິ່ນໄດ້ຮັບຮູ້ເບິດແລ້ວ ທາງບ້ານເພິ່ນຮັບຮູ້ ນາຍບ້ານສາມັກຄີໄຊ. ບ້ານອັນນີ້ນະ ວ່າຄົນທຳມະດາເຮົາເອີ້ນບ້ານດົງໝາກຢາງ ແຕ່ທີ່ຊື່ຂອງເພິ່ນແທ້ນະຄືບ້ານສາມັກຄີໄຊ. ເພິ່ນເວົ້ານະ ມັນສາມບ້ານເດ້ ມາຂຶ້ນກັບພໍ່ບ້ານ ບ້ານດຽວກັນເບິດເນາະ. ອັນນີ້ກໍຄືໃບທີ່ມອບໃຫ້ແຫຼະ ດຽວສາວບຸນຊິ ເອົາໄປກັອບປີ້ໄວ້ກ່ອນ ໃຫ້ມັນມີຫຼາຍໃບ ແຕ່ເຮົາກໍຊິຮັກສາໄວ້ໃຫ້ ຄືສາວບຸນນີ້ ໃບຕົ້ນສະບັບນີ້ ຜູ້ໃຫຍ່ເພິ່ນໃຫ້ສາວບຸນຖືໄວ້ ໃບຂອງແທ້ນີ້ ແລະເຮັດມາໃຫ້ເຂົາເຈົ້າ ຫຼືວ່າໃບກັອບປີ້ນັ້ນ ແລະຊິມາ ຫຼືຊິໃຫ້ທອງໃສໃບໜຶ່ງ ຫຼືຊິໃຫ້ທາງພໍ່ຕູ້ໃບໜຶ່ງ ໃຫ້ເພິ່ນເກັບກຳໄວ້ໃຫ້ນະ ຫຼືວ່າຊິໃຫ້ໃຜ ດຽວເຮົາກໍຊິຖາມທາງຜູ້ໃຫຍ່ເພິ່ນອີກເທື່ອໜຶ່ງ. ທີ່ເຮົາເຮັດໄວ້ໃຫ້ນີ້ຄືຫຍັງພີ່ນ້ອງເອີຍ ບໍ່ແມ່ນວ່າໃຫ້ເຂົາແຕກແຍກແບ່ງກັນດອກ ທີ່ເຮົາເຮັດໃຫ້ນີ້ກໍຄືເພື່ອໃຫ້ມີຫຼັກຖານ ຫຼືການໝັ້ນຄົງ ໃນເມື່ອທ້າວທອງໃສນີ້ ລາວບໍ່ໄດ້ແມ່ນເປັນຄົນບ້ານນີ້ ລາວມາສູ່ເມຍ ເພາະວ່າຈຸດປະສົງຂອງຜູ້ໃຫຍ່ເພິ່ນຢາກເຮັດໃຫ້ທັງຄູ່ຜົວເມຍຫັ້ນແຫຼະ ໃນເມື່ອມັນເກີດແນວນີ້ແລ້ວ ທາງຜູ້ໃຫຍ່ນະຢ້ານທອງໃສບໍ່ໄດ້ຢູ່ ລາງເທື່ອທອງໃສເຮັດເລັກໆນ້ອຍໆ ກໍຫາວ່າຜິດແຫຼະ ອາດຈະໄລ່ທອງໃສເມືອໄດ້ ແລະທອງໃສຢ້ານບໍ່ໄດ້ຢູ່ນີ້ ເພິ່ນກໍເລີຍມອບສິດໂຕນີ້ ໃຫ້ທອງໃສເປັນຄົນກຳ ຫຼືວ່າເປັນຄົນດູແລ ຖ້າທອງໃສບໍ່ຢາກຢູ່ກໍຄືລາວໄປເອງຫັ້ນນະ ຖ້າລາວຢາກມາກໍໃຫ້ລາວມາໄດ້ ເພິ່ນບອກເພິ່ນແນວນີ້ ທາງບ້ານເພິ່ນກໍຮັບຮູ້ເບິດ ທັງພໍ່ເຖົ້າຕານາຍເນາະ ທີ່ເຮົາໄດ້ມາຄຸຍກັນມື້ວານນີ້ແຫຼະ ເພາະວ່າເຮົາເຮັດໃຫ້ແລ້ວ ໃນເມື່ອເຂົາຢາກຢູ່ກໍຢູ່ ເຂົາບໍ່ຢາກຢູ່ແລ້ວກໍຢ່າ ບັດນີ້ເຮົາເຮັດໃຫ້ຖືກ. ບາງຄົນເພິ່ນກະບໍ່ເຂົ້າໃຈໄດ໋ ເພິ່ນວ່າ ໂອ້ ສາວບຸນເຮັດເຮືອນຫຼັງໃດແລ້ວມີແຕ່ບັນຫາ ວ່າຊັ້ນ ເຮັດເຮືອນແລ້ວແຕ່ດົນກໍບໍ່ມອບກຳມະສິດ. ມັນບໍ່ແມ່ນວ່າສາວບຸນຢາກໃຫ້ເກີດບັນຫາໄດ໋ ສາວບຸນບໍ່ໄດ້ຢາກໃຫ້ເກີດ ທີ່ສາວບຸນບໍ່ມາຄືຫຍັງ ເຮົາເຮັດແລ້ວ ເຮົາກໍບໍ່ຈຳເປັນມອບກໍໄດ້ ຖ້າວ່າຢູ່ດີກິນດີ ຖືກຕ້ອງປອງດອງກັນຫັ້ນນະ. ຄືເຮົານີ້ກໍມີແຕ່ເປັນຜູ້ມາເຮັດໃຫ້ຊື່ໆ ເຮັດຕາມໜ້າທີ່ເຮົາ ເພິ່ນປຸກເພິ່ນສ້າງໃຫ້ແລ້ວ ຖ້າພາກັນເຮັດມາຫາກິນ ຜົວພ້ອມເມຍພຽງ ມີເທົ່າໃດກໍກິນ ມີຫຍັງກິນອັນນັ້ນ ຜົວພ້ອມເມຍພຽງ ແບບນັ້ນນະ ເພິ່ນຈະບໍ່ວ່າຫຍັງເລີຍເນາະ. ອັນນີ້ໃນເມື່ອມັນມີບັນຫາແນວນີ້ ເຮົາກໍຕ້ອງມາແກ້ ແກ້ເພື່ອຫຍັງ? ເພື່ອອີ່ຕົນຜູ້ທີ່ມັນບໍ່ຜິດ ວ່າຊັ້ນຊະ. ເທື່ອຄົນທີ່ມັນດີ ເຮົາກໍເຮັດໃສ່ວ່າຜູ້ທີ່ວ່າມັນຢາກຢູ່ຫັ້ນແຫຼະ ທີ່ເຮົາມາເຮັດ ບໍ່ແມ່ນວ່າເຮົາຊິ ໂອ້ ເຮົາເຮັດມີບັນຫາ ທີ່ສາວບຸນເຫັນມາກະຫຼາຍເຄສຢູ່ທີ່ວ່າເປັນແບບນີ້ນະ. ແຕ່ວ່າຄົນລະແບບ ບາງຄົນກໍກິນເຫຼົ້າເມົາຢາມາຮ້າຍກັນເຕະຕີກັນ ແຕ່ອັນນີ້ມັນຄົນລະແບບ. ຄືວ່າສາເຫດເລື່ອງນີ້ບໍ່ແມ່ນວ່າບັນຫາເກີດມາຈາກສາວບຸນເດ້ ເກີດຂຶ້ນຈາກໂຕອັນເຂົາເອງ ຄືນ້ອງນ້ຳຝົນນີ້ ນ້ອງນ້ຳຝົນລາວເຮັດເອງ ບໍ່ແມ່ນວ່າສາວບຸນໃຫ້ເກີດໄດ໋. ກໍແຕ່ເຮັດເຮືອນມາ ສາວບຸນກໍບໍ່ໄດ້ຜິດປົກກະຕິຫຍັງ ບໍ່ໄດ້ເຄີຍວ່າເວົ້າວ່າຫຍັງ ທີ່ສາວບຸນເວົ້ານີ້ ຄືຫຍັງ ບໍ່ແມ່ນວ່າທີແລກນີ້ລາວມາເປັນຊ່ວງນີ້ ໃນເມື່ອມັນເປັນໄປແລ້ວ ເຮົາກໍຄວນຕັດໂຕນັ້ນອອກ ແລ້ວກໍຕ້ອງມາແກ້ບັນຫາໂຕນີ້ໃຫ້ມັນຈົບ. ບໍ່ແມ່ນວ່າເຮົາເຮັດແລ້ວຊິມາອັນວ່າບໍ່ມອບໃຫ້ເຂົາ ເຮັດແລ້ວແຕ່ດົນບໍ່ມອບ ໃນເມື່ອມັນບໍ່ໄດ້ຫຍັງ ເຂົາກໍຢູ່ດີກິນດີນະ. ອັນນີ້ມາຜິດ ບໍ່ຖືກບໍ່ຕ້ອງກັນ ມັນກໍບໍ່ຈົບບໍ່ງາມເນາະ. ເຮົາກໍເຮັດໃຫ້ມັນຖືກຕ້ອງຫັ້ນແຫຼະພີ່ນ້ອງ ອີ່ຕົນຜູ້ມັນບໍ່ຜິດວ່າຊັ້ນຊະ. ເຮົາກໍບໍ່ຮູ້ດອກ ຜູ້ນັ້ນດີຜູ້ນີ້ຊົ່ວ ແຕ່ເຮົາກໍບໍ່ໄດ້ວ່າຊິໄປສຳລວມໃສ່ກັນເບິດທຸກຄົນ. ບໍ່ມີໃຜຢາກໃຫ້ມັນເປັນດອກ ເຮົາແຮ່ງເຮັດແລ້ວ ແຮ່ງເງິນເພິ່ນຫາມາເພື່ອຊິໄດ້ ເພື່ອຊິໄດ້ມາເຮັດໃຫ້ເຈົ້າແຕ່ລະບາດແຕ່ລະກີບ ເງິນມັນບໍ່ແມ່ນຊິຂອງງ່າຍ. ແຕ່ກໍບໍ່ມີຜູ້ໃດຊິຮູ້ລ່ວງໜ້າເນາະ. ຄືຄລິບນີ້ກໍ ສາວບຸນກໍລໍຖ້າທອງໃສມາກ່ອນພີ່ນ້ອງເອີຍ ຊິອ່ານໃຫ້ເຂົາເຂົ້າໃຈ ບາງເທື່ອຢ້ານເຂົາບໍ່ເຂົ້າໃຈນະ. ຢາກອ່ານໃຫ້ລາວເຂົ້າໃຈ ທາງທອງໃສກໍໄດ້ຢາກບອກລາວຫັ້ນແຫຼະ. ມື້ນີ້ນະໄປໄຖນາຊ່ອຍພໍ່ເຖົ້າວ່າຊັ້ນ ໄປໄຖນາຊ່ອຍພໍ່ເຖົ້າ ສ່ວນນັ້ນສາວບຸນກໍມາ ມັນບໍ່ແມ່ນວ່າສາວບຸນບໍ່ນັ້ນເດ້ ສາວບຸນກໍປວດຫົວຄືກັນ ແບບຊິເຮັດໃຫ້ ແລ້ວຍັງໄດ້ມາແບບເຮັດໃຫ້ເຮົາແບບຈັ່ງໃດພີ່ນ້ອງເອີຍ. ທັງທີ່ເພິ່ນເຮັດໃຫ້ແລ້ວ ເປັນຫຍັງບໍ່ພາກັນຢູ່ ເຮັດເອງກະບໍ່ມີປັນຍາເຮັດ ເພິ່ນເຮັດໃຫ້ແລ້ວກະສົມຄວນຊິເຮັດໃຫ້ເພິ່ນພູມໃຈ. ຄົນເຮົານະ ຖ້າຄິດໄປດີມາດີນະ ບໍ່ມີໃຜຊິຢາກເວົ້າຢາກວ່າດອກ ທຸກຄົນ. ສາວບຸນນີ້ເຮັດເນາະ ເຮົາເຮັດວຽກມາ ເຮົາກໍຢາກໃຫ້ຄົນທີ່ເຮົາເຮັດໃຫ້ນີ້ ຄືເຮົາເຮັດ ເຮົາກໍເຕັມໃຈເຮັດໃຫ້ ພີ່ນ້ອງເອີຍ. ໃນເມື່ອມັນເປັນແບບນີ້ເນາະ ສາວບຸນກໍ ໂອ້ ກໍເສຍໃຈແທນຜູ້ໃຫຍ່ເພິ່ນຢູ່ ທີ່ເພິ່ນເຮັດດ້ວຍຈິດດ້ວຍໃຈຫັ້ນແຫຼະ. ລາງຄົນກໍມາວ່າເຮົາຈັ່ງຊັ້ນຈັ່ງຊີ້ ໂອ້ຍ ພີ່ນ້ອງເອີຍ ເອົ້າ ຢ່າເພິ່ນດອກ ສາວບຸນກໍຊິປ່ອຍວາງໄປ. ອັນນີ້ກໍຕາມນີ້ແຫຼະ ດຽວຊິເອົາເມືອຂຽນກ່ອນ ຊິໄວ້ຈັ່ງນັ້ນມັນຊິເຫ່ຍ. ເຮັດເພື່ອເປັນຫຼັກຖານໄວ້ ເພາະວ່າບໍ່ມີໃຜມາໄລ່ໃຫ້ທອງໃສໄປຫັ້ນນະ. ເພິ່ນໄປເຊັນມາຮຽບຮ້ອຍແລ້ວເນາະ ມີແຕ່ສາວບຸນຊິເອົາເມືອ ບັດນີ້ໃຫ້ທອງໃສມາກ່ອນ. ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍດອກ ດຽວຈັ່ງພຸ້ນລະ ໃຫ້ທອງໃສມາເນາະ. ຄລິບນີ້ສາວບຸນຊິຂໍໂຕກ່ອນ ຈົບຄລິບກ່ອນ ນັ່ງຈົ່ມຜູ້ດຽວຢູ່ເນາະ ບໍ່ມີຄົນ. ໄປເດີ ພີ່ນ້ອງເດີເນາະ ສຳບາຍດີເດີ.